ກາບສະບາຍດີເດີພໍ່ແມ່ພີ່ນ້ອງທ່ານຜູ້ຊົມ. ມື້ນີ້ກະພົບກັບບ່າວທອງສະໝຸດເກົ່າເຈົ້າເດີມເນາະພີ່ນ້ອງ. ແລ້ວກະຫຼັງຈາກວ່າດົນແດ່ເນາະ ບໍ່ໄດ້ຖ່າຍຄລິບເນາະພີ່ນ້ອງ ສອງສາມທິດເນາະພີ່ນ້ອງ. ມື້ນີ້ກະເລີຍວ່າຊິຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງເນາະພີ່ນ້ອງ. ຖ້າວ່າມື້ນີ້ຊິອອກເດີນທາງໄປຂຸດນາເນາະຜູ້ຊົມ. ຫຼັງຈາກວ່າອ້າຍນ້ອງຫາເນາະພີ່ນ້ອງ ໄປຂຸດນາ ກະເລີຍວ່າໄດ້ໂອກາດຊິຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງວ່າບັນຍາກາດຂຸດນາເປັນຈັ່ງໃດເນາະພີ່ນ້ອງ. ຈັ່ງໃດກະຝາກທີມງານກົດໄລກົດແຊໄດ້ເດີພີ່ນ້ອງເດີ ເພື່ອເປັນກຳລັງໃຈເນາະພີ່ນ້ອງກັບທາງຄລິບເນາະ. ດຽວນີ້ກະຍອດວິວກະບໍ່ຄ່ອຍດີເນາະພີ່ນ້ອງ. ໄປພີ່ນ້ອງ ໄປເບິ່ງນຳກັນເລີຍພີ່ນ້ອງ. ເອີຍ ໃຈເຢັນ. ເອີຍ ມາຮອດແລ້ວເດີພີ່ນ້ອງ ມາຮອດບ່ອນຈຸດຂຸດນາເນາະ. ເຖົ້າແກ່ເນາະ ກຳລັງນັ່ງໂຊ ໂຊເລື່ອງທຸລະກິດ ໂຊເລື່ອງທຸລະກິດເນາະ. ອ່ອນຂະໜາດ. ເຂົາກໍດີຂຸດໃຫ້ເນາະ. ນີ້ພີ່ນ້ອງ ບັນຍາກາດຂຸດນາເນາະ. ໃນເວລາ 8 ໂມງຫາ 9 ໂມງ. ຕິດເລີຍ. ໂອ້ ຕອກ ຈັກມາໃສ່ໂຕ ຈຸ ເມື່ອຍບໍ່? ເມື່ອຍຫຼາຍ ເມື່ອຍຫຼາຍເນາະ. ໂອ້ ບໍ່ໄຫວເນາະ. ລົ້ມແລ້ວບໍ່? ຍັງ. ອ້າຍນ້ອງເຮັດອີ່ຫຼີເນາະ. ເອົາຕີນເອົາມືໃສ່. ໂອ້ ຄັກໆໆໆ. ນີ້ເດີ ຂ້ອຍຊິເກັບພາບໜ້ອຍໜຶ່ງ. ໜ້າເນາະ ທ່ານຜູ້ຊົມ ໜ້າວ່າຊັ້ນ ກວ້າງເລີຍຂຸດ ເອົາຕໍໄມ້ເນາະ. ນີ້ ອັນນີ້ກໍເຮັດສວນເນາະ ເດີ ເອົາ ເອົາ ອອນລາຍບໍ່? ແຈ້ງໄປເນາະ ກ້ອງນີ້ມັນເປັນຫົວ. ໂອ້ ອ້າຍນ້ອງນີ້ເມື່ອຍຫຼາຍເນາະພີ່ນ້ອງ ພັກຜ່ອນ. ໂອ້ ສູງເກີນນະ. ເຮັດໄດ້ ເຮັດໄດ້. ແລ້ວເລີຍ. ແລ້ວໄປ ຍາມແນ່ຈຸ ອີນຳແນ່ດອກເຮືອ ຍັງເຫິງ ຢູ່ດ້ານເກຣບເບີຍັງແນ່ ອັນຍາມ ຫຼັງແອເດືອນ 4 ເສື້ອ ເດືອນ 4 ເດືອນ 5. ເລີກແລ້ວ. ນີ້ເພິ່ນກຳລັງຂຸດຕົວນີ້ເນາະທ່ານຜູ້ຊົມ. ມາເດີ FC ມາຂຸດຊ່ອຍ. ໂອ້ ແດດແທ້ແດດວ່າເນາະ. ເມື່ອຍບໍ່? ນີ້ທົ່ງນາພີ່ນ້ອງ ນາສັງນັ້ນ ນາຂີ້ແຮ່ບໍ່? ແມ່ນນາຂີ້ລາດນີ້ ນາຂີ້ແຮ່ເອີ້ນ.